ຈ້າເອ. ໂອ້ ຫຼາຍກວ່າເຮົາແດ່ໜ້ອຍໜຶ່ງ. ຍັງຫຼາຍຢູ່ນີ້. ລອງເນາະ. ແຕ່ງບໍ່ຫຼາຍ ຄືອັນນີ້ເລີຍນີ້. ແມ່ນບໍ່? ຊ່ອງອ້າຍນ້ອງເພິ່ນນີ້. ໂອ້ໂຫ. ຊ່ອງອ້າຍນ້ອງເພິ່ນນີ້ ຊ່ອງອ້າຍນ້ອງເພິ່ນນີ້. ໄດ້ບໍ່? ຍັງຢູ່. ອັນນີ້ເອີຍ. ທາງສາວມີນາ ພີ່ນ້ອງເອີຍເນາະ ກຳລັງຊ່ວຍທາງອັນນ່າ ແມ່ຄົວນະ ວ່າໄດ້ກັນ ຊ່ວຍກັນ ພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາ ຍົກຍໍ ຍົກຍໍໃຫ້ກັບທາງອັນນ່າ ແຂກຄົນເນາະ ມາອັນນັ້ນ ພີ່ນ້ອງເອີຍເນາະ ມາຮ່ວມງານນຳຫັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ເບິ່ງໄປ ເບິ່ງໄປ ເບິ່ງໄປນຳກັນເດີ ພໍ່ແມ່ພີ່ນ້ອງເດີ. ທາງບ່າວຄຳເພິ່ນກໍມາແຕ່ເຊົ້າພຸ້ນເນາະ ມາແຕ່ເວັນພຸ້ນເນາະ ມາແຕ່ເວັນພຸ້ນແຫຼະ ພີ່ນ້ອງເອີຍເນາະ. ເບິ່ງຊິມາໃໝ່ ຂີ່ລົດຈັກມາຄົນດຽວຊັບ. ກິນແລ້ວບ່າວຄຳ ກິນໂລດ ກິນໂລດ ແຕ່ງປຸງໂລດຂອງເຈົ້ານະ ຢ້ານວ່າຄ່ຳເດ້ ດຽວຂ້ອຍຊິຍໍໄປເອງ. ຫາປຸງແມ່ນີ້ ມັນກໍມີຢູ່ນີ້ ເອົາແຊບເລີຍເດ້. ມາ ມາ ເຮົາຊິຍໍເອງບາດນີ້ເດີ ເຮົາຊິຍໍເອງບາດນີ້. ກໍເຫັນທາງ FC ເພິ່ນຄອມເມັນກັນເຂົ້າມາ ສົງສານສາວມີນາຈັງເລີຍ ວ່າຊັ້ນ ພີ່ນ້ອງເອີຍເນາະ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງເອີຍເນາະ ຂອບມຸກຂອບໃຈຫຼາຍໆເດີ. ກະຊ່ອຍໆກັນນີ້ແຫຼະ ພີ່ນ້ອງເອີຍເນາະ ຊ່ອຍໆກັນ ຊ່ອຍໆກັນ ເຮັດຈັ່ງໃດຊະ ມັນເກີດຂຶ້ນເດ້ ພີ່ນ້ອງເອີຍເນາະ. ເຮັດຊ່ອຍກັນແລ້ວກະຮອດຍາມພັກຜ່ອນຈັ່ງພັກຜ່ອນເນາະ ພີ່ນ້ອງເນາະ. ຕອນນີ້ກະກຳລັງຊ່ອຍທາງອັນນ່າ ແມ່ຄົວກັນເອງເນາະ ພີ່ນ້ອງເນາະ ຊ່ອຍກັນລ້າງຖ້ວຍລ້າງບ່ວງ ຫຼັງຈາກວ່າຂົນເນາະ ຂົນມາແລ້ວ ກໍຕ້ອງຊ່ອຍກັນລ້າງບາດນີ້ ພີ່ນ້ອງເອີຍເນາະ. ພາກັນລ້າງເນາະ ພີ່ນ້ອງເນາະ. ແຈ້ງເດີ ແຈ້ງເດີ ມື້ນີ້ເດີ ພາກັນແຈ້ງເດີ ມື້ນີ້ເດີ. ເອົາ ເບິ່ງໄປ ພີ່ນ້ອງເອີຍເນາະ. ເຮົາຈະລ້າງແຂ່ງເດ້. ພີ່ນ້ອງເອີຍ ແປັບໜຶ່ງ. ນີ້ເດ້ ພີ່ນ້ອງເອີຍເນາະ ກະຖືວ່າຫຼາຍຄົນຢູ່ ພີ່ນ້ອງເອີຍເນາະ. ເຮີ້ຍ ບໍ່ຕ້າໄປນອນເດ້ສາມີ. ຮະ? ພັກຜ່ອນ ພັກຜ່ອນເດ້. ລູກສາວເດ້ຫະ ນອນນຳແມ່ຕູ້ບໍ່? ຮະ? ຍັງ ຍັງ ຍັງ. ລົງໄປພີ່ນ້ອງ ທີ່ທາງນີ້ກໍໄດ້. ເອົາ ພີ່ນ້ອງເນາະ ເບິ່ງໄປເທື່ອລະສົດເທື່ອລະ ອັນໃດ ເດັກແມງຕັກແຕນບໍ່ອອກເນາະ ຊິອອກ ເດັກແມງຕັກແຕນຊິອອກ. ເອີຍ ຊື່ເດັກແມງຕັກແຕນເດີ ເດັກແມງຕັກແຕນວ່າມັນໄລ່ຈັບຄົນຢູ່ດຽວນີ້. ໄປ ໄປ ໄປຊະພີ່ນ້ອງເດີເນາະ. ພຸ້ນແຫຼະ ດຽວບໍ່ຈິດລົງຄລິບໄດ້ແລ້ວ ມີແຕ່ວ່າເບິ່ງໄປເລື້ອຍໆກ່ອນເນາະ ພີ່ນ້ອງເນາະ. ຊິໄດ້ເດີເນາະ ພີ່ນ້ອງເອີຍ. ຕັດພາບມາອີກ ບັດນີ້ກະຖືວ່າຢູ່ໃນຮອບທ່ຽງ ເກືອບທ່ຽງຂອງມື້ໃໝ່ນີ້ແຫຼະ ພີ່ນ້ອງເອີຍເນາະ. ເມື່ອຄືນນີ້ຖ່າຍ ຄລິບໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ ຕອນເຮັດຢູ່ເຮັດກິນເນາະ ພີ່ນ້ອງເນາະ. ຄືເກົ່າເນາະ ທາງບ່າວຄຳເພິ່ນກຳລັງໄປຮັບບ່າວຊຽງນາ ພີ່ນ້ອງເນາະ ຫຼືວ່າບ່າວນາເພິ່ນນັ້ນແຫຼະ ມາບວດນຳອ້າຍເນາະ. FC ຫຼາຍໆທ່ານເພິ່ນກໍວ່າໃຜບໍ່ຈິດເນາະ ເວົ້າໃຫ້ຊັດເຈນແດ່ເດີ ບໍ່ຊັ້ນຄືບໍ່ຮູ້ຈັກແດ່ ບໍ່ຊັ້ນງານອີ່ຫຍັງ. ບໍ່ຈິດເຄີຍໄດ້ເວົ້າໄປແລ້ວເດີພີ່ນ້ອງເດີເນາະ ແລ້ວກໍປົກກະຕິທາງ FC ເພິ່ນແຫຼະ ຜູ້ທີ່ວ່າເພິ່ນເຂົ້າມາໃໝ່ ຄືຈະເປັນງານສົບເນາະພີ່ນ້ອງເນາະ ງານສົບຂອງທາງລູກນ້າສາວເນາະ ຂອງທາງບ່າວຈິດນີ້ແຫຼະ ລູກສາວຜິວເນາະ ຫຼືວ່າອ້າຍຂອງທາງບ່າວຊຽງນາ ໄດ້ສູນເສຍໄປ ເນື່ອງຈາກວ່າພະຍາດສ່ວນຕົວ ຄືພະຍາດເບົາຫວານເດີພີ່ນ້ອງເດີເນາະ ເປັນເບົາຫວານມາ 3-4 ປີແລ້ວລະ ບໍ່ດີບໍ່ເຊົາເນາະພີ່ນ້ອງເນາະ. ໃນທີ່ສຸດກໍຖືວ່າຮອດມື້ຮອດວັນຫັ້ນແຫຼະພີ່ນ້ອງເອີຍເນາະ ກໍຈຶ່ງວ່າໄດ້ພາກັນມາເບິ່ງນຳກັນ ມື້ອື່ນພຸ້ນແຫຼະພີ່ນ້ອງເນາະ ມື້ອື່ນພຸ້ນແຫຼະໄດ້ອັນນ່າ ນັ້ນພີ່ນ້ອງເອີຍ ໄດ້ໄປສົ່ງສະການ ວ່າໄດ້ກໍໄດ້ເນາະ. ກະບ່າວຄຳເພິ່ນມາພ້ອມກັບທາງບ່າວຊຽງນາ ດຽວຊິຖ່າຍບັນຍາກາດໃຫ້ກັບທາງພໍ່ແມ່ພີ່ນ້ອງ FC ແຕ່ວ່າທາງບ່າວຈິດກໍຊິຖ່າຍບັນຍາກາດການເຮັດຢູ່ເຮັດກິນຂອງທາງແມ່ຄົວເຮົານີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ອັນນ່າ ໄປທາງໃດ ເນື່ອງຈາກວ່າ ເອົ້າ ເບິ່ງນຳນີ້ກ່ອນ ຄັນວ່າອັນໃດພໍເຮັດຊ່ອຍກັນໄດ້ກະຊິເຮັດຊ່ອຍກັນ ວ່າຊັ້ນນະພີ່ນ້ອງເອີຍ. ກໍຍັງຊິມີຫຼາຍຢ່າງຢູ່ດອກພີ່ນ້ອງເນາະ ຕັ້ງແຕ່ມື້ນີ້ຈົນຮອດມື້ອື່ນນະ ມື້ອື່ນຄືຊິແມ່ນ ນັບຕັ້ງແຕ່ມື້ແລງເນາະພີ່ນ້ອງເນາະ ມື້ແລງນີ້ຄືຊິບໍ່ໄດ້ນອນ ບໍ່ໄດ້ນອນອີກເນາະພີ່ນ້ອງເນາະ ບໍ່ຈິດບໍ່ໄດ້ນອນສອງຄືນເດ້ ພີ່ນ້ອງເອີຍເນາະ ບໍ່ໄດ້ນອນສອງຄືນເລີຍ ມັນບໍ່ຫຼັບ ແຕ່ວ່າມັນຊິຢາກຫຼັບຢູ່ໃນຊ່ວງຕອນແບບນີ້ແຫຼະ ເຮົານັ່ງງອມໆແງມໆ ກະປອກກະແປກແຫຼະ ບໍ່ມີຄົນເວົ້າຄົນວ່ານຳ ມັນຢາກນອນແບບນັ້ນນະ. ແຕ່ວ່າຢູ່ໃນຊ່ວງເຮັດວຽກບັດນີ້ກໍໄດ້ ເອົາ ເບິ່ງໄປນຳກັນພີ່ນ້ອງເອີຍ. ນີ້ເດ້ ນີ້ເດ້ ຊິຖ່າຍກ່ອນ ຖ່າຍໃຫ້ກັບທາງພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ທາງແມ່ຄົວເຮົາ ເມື່ອຄືນນີ້ຕົ້ມເຂົ້າປຽກ ມື້ນີ້ ຮອບນີ້ເມນູຫຍັງອີກມື້ນີ້? ຕຳໝາກຫຸ່ງ ຫຼືວ່າສົ້ມຕຳ ສົ້ມຕຳມະລະກໍ ເຮັດໄປພີ່ນ້ອງເອີຍເນາະ. ຍັງຢູ່ສະຫວັນ ຍັງຢູ່ສະຫວັນຢູ່ ຍັງ ທາງບ່າວຄຳເພິ່ນໄປຮັບຢູ່ພີ່ນ້ອງເອີຍເນາະ ຖ້າ ຖ້າມາແຕ່ສະຫວັນພຸ້ນແຫຼະ ເພິ່ນຈຶ່ງມາສົ່ງຮອດພີ້. ອາຫານທ່ຽງເດ້ນີ້ເນາະ ກັບເຂົ້າຮອບທ່ຽງ ຕຳໝາກຫຸ່ງພີ່ນ້ອງເອີຍເນາະ. ຮ້ອນ ທາງນັ້ນກໍໄດ້ ສັບໝາກຫຸ່ງຄືກັນ ທາງນັ້ນກໍໄດ້ ພຸ້ນພີ່ນ້ອງເອີຍເນາະ. ກໍຂອບຄຸນຂອບຄຸນຫຼາຍໆ FC ໃຫ້ກຳລັງຈິດກຳລັງໃຈ ສະແດງຄຳຄິດເຫັນມາພີ່ນ້ອງເອີຍເນາະ. ເພິ່ນຈະມີເຂົ້າເນາະ ມາກິນທານນຳ ໃສ່ຖົງຢາງແບບນີ້ແຫຼະພີ່ນ້ອງເອີຍເນາະ. ບ້ານເຮົານະ ກໍຄືເຂົາເຈົ້າເຮັດແບບນີ້ ນີ້ເດ້. ອ່ະ ພີ່ນ້ອງເນາະ ເບິ່ງໄປນຳກັນເທື່ອລະຂັ້ນຕອນເດີພີ່ນ້ອງເດີ. ນີ້ເດ້ພີ່ນ້ອງເອີຍ ອັນນີ້ຄືເອື້ອຍຂອງທາງແມ່ເພິ່ນເດ້ນີ້ ເອື້ອຍກຸກພີ່ນ້ອງເອີຍ. ນີ້ເດ້ ລຸງກັບປ້າມາແລ້ວພີ່ນ້ອງເອີຍເນາະ. ນັ້ນເປັນພີ່ນ້ອງທາງແມ່ເອື້ອຍກົກໝູ່ເນາະ. ພີ່ນ້ອງເອີຍເນາະ ທາງປ້າລາວ ຄຸຍກັບນ້າສາວ ແມ່ນບໍ່ເດ້ນີ້ ນ້ອງຂອງສາມີ ນີ້ສີ່ຄົນນີ້ພີ່ນ້ອງເອີຍ ເອື້ອຍ ນ້ອງຊາຍ ນ້ອງຊາຍ ນ້ອງສາວ ຖ້າແມ່ລາວມາບໍ່ໄດ້ພີ່ນ້ອງເອີຍ ຖ້າແມ່ນະ ໄລຍະທາງມັນໄກ ຕ້ອງໃຊ້ ຕ້ອງໃຊ້ລົດໄປຮັບ ຖ້າແມ່ ບໍ່ໄດ້ມາເດ້ແມ່ ຖ້າແມ່ແຫຼະ ຄັນມາບໍ່ໄດ້ແມ່ນະ ຕ້ອງຂີ່ລົດ ຕັ້ງແຕ່ດຳນາເດ້ ບໍ່ໄດ້ເຂົ້າມາເຮືອນຈັກເທື່ອເດ້ ປ້າ ຕຸ້ຍບໍ່ ກໍປານກັນນັ້ນແຫຼະເນາະ ປານກັນນັ້ນແຫຼະ ປານກັນ ປານກັນ ໄຄແນ່ບໍ່? ຢາໄປ ຢາໄປໄດ້ອີກ ຢາພື້ນເມືອງ ໄຄຢູ່ ຄັນຢາພື້ນເມືອງ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ເອົາ ເບິ່ງໄປນຳກັນ ນັ້ນເດ້ ນີ້ກໍແມ່ນ ນີ້ກໍແມ່ນ ສາມສີ່ຄົນນີ້ ສາມສີ່ຄົນ ສາມສີ່ຄົນນີ້ແຫຼະ ໃສ ມີໃສ ປ້າ ຍັງ ໂອເຄ ພີ່ນ້ອງເອີຍເນາະ ດຽວຖ້າທາງບ່າວຊຽງນາມາກ່ອນເດີ ພີ່ນ້ອງເດີ. ໂຕະພຸ້ນ ຫົວໜ້າ ໄປພີ້ ມາພີ້ ນີ້ແຫຼະ ຈຸດທູບຫັ້ນແຫຼະ. ມາສະບາຍດີອ້າຍ ມາສະບາຍດີກ່ອນ ສະບາຍດີກ່ອນ. ເພິ່ນມາເດ້ ມາເດ້. ຮະ? ເຮົາກໍບໍ່ທັກເດ້ ເຮົາກໍຄຸ້ນຊື່ ເຮົາກໍບໍ່ຈື່ ຄຸ້ນຊື່ ເຈົ້າສາທິດເຈົ້າໄປຝັ່ງໄທ ນ້ອງສາວອາຍຸ 31 ແລ້ວ. 31 ໄປນີ້ແລ້ວ ບອກເຂົາໄດ້ ບອກເຂົາໄດ້. ມາຮອດແຕ່ເຊົ້າ ແຕ່ຂຶ້ນລົດໂດຍສານຕັ້ງແຕ່ 8 ໂມງ ເຂົາພາມາ ເຂົາພາໄປນັ່ງຢູ່ຕະຫຼາດສະຫວັນ ເຂົາພາໄປນັ່ງຫາຄົນຕະຫຼາດສະຫວັນ. ໄປ ໄປ ຈຸດທູບໄປ ຈຸດທູບບອກໄປ ຈຸດບອກ ເຂົ້ານີ້ເລີຍ ໄປ ເລີຍ ທູບບອກອ້າຍ ບອກນັ້ນເດ້. ພີ່ນ້ອງເອີຍ ກໍຫຼັງຈາກວ່າໄດ້ເວົ້າໄດ້ວ່າ ໄດ້ຄຸຍກັນ ໄດ້ໂອ້ລົມກັນໄດ້ຫຼາຍ ອັນນ່າ ທາງເນາະ ພີ່ນ້ອງເນາະ ເລື່ອງນັ້ນເລື່ອງນີ້ ກະຜູ້ເມືອພັກຜ່ອນກະເມືອ ຄືທາງປ້າເພິ່ນກະເມືອ ກະສະຫຼົງສະເດັງນອນເດ້ພີ່ນ້ອງເອີຍ ກິນນີ້ນະເນາະ ນອນ ຕາຈົນນັ້ນເນາະ ອັນນີ້ເດ້ ຈົນຈ່ອຍ ພີ່ນ້ອງເອີຍເນາະ. ຕອນນີ້ກະດຽວຊິຖ່າຍບັນຍາກາດກ່ອນເດີພີ່ນ້ອງເນາະ ບໍ່ໄດ້ຈິກ້າໄປຖ່າຍຢູ່ໃນແບບວ່າຮູບອັນນ່າ ບົນຕົວນັ້ນ ຢ້ານມັນຕິດເດີພີ່ນ້ອງເດີເນາະ. ມີແຕ່ໂອ້ລົມກັນໃນເລື່ອງແມ່ຄົວ ພໍ່ຄົວເຮົາເນາະ ບໍ່ໄດ້ເດ້ເນາະ ມັນຊິມາວຽກ ມັນຊິຮອດເບິດມື້ໄດ້ນີ້ ຍັງບໍ່ໄດ້ລົງຈັກຄລິບເດ້. ສີ່ມື້ແລ້ວ ບໍ່ໄດ້ເດີ ສີ່ມື້ແລ້ວ ອີກຈັກ 10 ນາທີເດີ ອີກຈັກ 10 ນາທີ ວັນທີ 1 ແລ້ວຈຶ່ງລົງອີກ. ໂອ້ ບໍ່ໄດ້ເດ້ນີ້ນະ ແມ່ນຫຍັງນະ ຂົ້ວເຂົ້າເບິ່ງເດ້. ບໍ່ ຂົ້ວເບິ່ງວ່າມັນຊິດຳຫຼືມັນຊິດຳ. ໂອ້ຍ ມັນຊິດຳຫຼືມັນຊິຂາວນະ. ຄັກແນ່ນະ. ໄດ້ແລ້ວ ໄດ້ແລ້ວ ແຕ່ ງາມ ແຕ່ຊິຂີ້ໄລ່ນະ. ເຮັດຫຍັງອັນນີ້ນະ? ເຮົາເປີດ ດຽວມັນແຕກ. ເຈົ້າຖ້າແນວໂລດຂ້ອຍນະ ມີເລກຫົກເອົາໂລດເດ້. ແຕກບໍ່ຄັກເຄື່ອງມາເລີຍ. ຮະ? ແຕກບໍ່ຫຼັບເລີຍ. ເອົາເຮີ້ຍ ຄືເປັນອັນນີ້ ມັນໃສ່ຫຼາຍເດ້ ມັນໃສ່ບໍ່ຫຼາຍ. ຂະເຍົາອີກ. ໃສ່ບໍ່ຫຼາຍ. ໂອ້ ເປັນຫຍັງ ໂອ້ ໂອ້. ອໍ ເຂົ້ານີ້ເພິ່ນເອົານີ້ບໍ່ໃສ່ເຮັດນະ ບໍ່ ບໍ່ ເພິ່ນເອົານີ້ບໍ່ເຮັດເຂົ້ານະ. ຊື້ແຕ່ໜຶ່ງໄດ໋ ຮະ? ແຕກຍາກ. ເອົ້າ ໝາຍຄວາມວ່າແນວໃດ ຄຳວ່າເຮັດນີ້? ຖ້າມັນແຕກງາມກໍຄົນໄດ້ບຸນນະ. ເຮັດເບິ່ງ ງາມມັນຄົນໄດ້ບຸນບໍ່? ບໍ່ ລະພັງລະພາກ ອັນລອງລະພາກ ລະພາກໃສ່. ຄຳໂບຮານເພິ່ນເຊື່ອຖື ເພິ່ນເຊື່ອກັນເນາະ ວ່າຊັ້ນເນາະ. ຄັນວ່າຂົ້ວລົງໄປນີ້ ຄັນວ່າມັນແຕກຂາວງາມ ຢູ່ຫັ້ນແຫຼະ ຫຼາຍ. ລາວກໍບອກວ່າປານນີ້ ພາໝໍເລີຍ ພາໝໍເລີຍ ເຈົ້າເດີ ຂອງເດັ່ນຂອງເຈົ້າເດີ ລາວ ພະລັງຂອງເຈົ້າ. ພາໝໍເລີຍ ພາໝໍມາ ມາຕາ ບໍ່ເອົາເລີຍ. ພາໝໍຍັງຄາຢູ່ ເຊັດມ້ຽນເດີ. ເຮັດແລ້ວບັດນີ້ ເອົາ ຖ່າຍມັນແຕກ ຖ່າຍມັນແຕກແລ້ວບັດນີ້ ເຮັດຢູ່ ປາໄປຫຶງກໍໃໝ່ເດ້ເນາະ. ຈັກໂມງລະ? ເຂົາບໍ່ປິດແລ້ວບໍ່? ຍັງ ຕະຫຼາດແລງເປັນຕະຫຼາດໃໝ່. ມັນຂາດເລີຍບໍ່? ຮະ? ຂາດແຕ່ເທົ່າໃດ? ເຊັກແດ່ເຮີ້ຍ. 71 ກັບ 72 ບໍ່ລອດນະ. ແຕກແລ້ວບໍ່? 72 75 ບໍ່ 72 75 ແລ້ວເຂົາເອົາເບິ່ງຮ້ານເຂົາຊື້ນັ້ນແຫຼະ. ແຕ່ໜຶ່ງຕິ ແພງໄດ້ໄຂ່ດຽວນີ້ ແພງເດ້. ລຸ້ນນຳກັນ ມັນໄປ 50 ພັນ ມັນຊິໄດ້ຢູ່. ໂອ້ ບໍ່ ບໍ່ໄປ ບໍ່ຢາກດອກ ຊື້ເອົາຢູ່ຫວຽດນີ້ແຫຼະ. ຊື້ເອົາ ຊື້ເອົາ. ພຸ້ນນະ ເຮົາກໍເອົາ ເຮົາຈ່າຍ. ມາເບິ່ງພີ່ນ້ອງເນາະ ວ່າ ອັນນ່າ ບຸນຫຼາຍຫຼືວ່າບຸນໜ້ອຍ. ແມ່ນບໍ່? ເຊັກແດ່ ບໍ່ຕ້ອງເປີດເດີ. ມັນຄືບໍ່ແຕກ. ໄປຊູນ້ຳດຳໄປເດີ. ຮະ? ໃໝ່ນະເຈົ້າ. ບໍ່ ດຽວ ອັນນີ້ເພິ່ນຊິເອົາແບບວ່າ ໃຫ້ມື້ໜ້າຊິຖາມໃຫ້ເນາະ. ເຂົ້າອັນນີ້ໂລຍນຳທາງຫັ້ນນະ ແມ່ນບໍ່? ແມ່ນບໍ່? ໂລຍນຳທາງ ແມ່ນບໍ່? ເຫັນເລີຍບໍ່? ແຕກບໍ່ລະ? ເອົາໄປເຖາະ. ເຂົ້າເປີດ. ເຮົາມີໜ້າທີ່ບີບເດ້ ເຮົາໄປຈັກໃຫ້ເຮັດ. ຢ້ານນ້ຳມັນເຈົ້າພ້ອມ. ບໍ່ ບໍ່ ນ້ຳມັນຢ້ານ ນ້ຳມັນກໍຢ້ານ ນ້ຳມັນກໍຢ້ານ ອັນນີ້ກໍຢ້ານ. ເປີດມາໂລດນະ ຄືດຳປືດໆແທ້ ຄືບໍ່ແຕກແທ້ບໍ່? ໃໝ່ນຳຈັກເຮີ້ຍ. ຍັງ ມັນຍັງບໍ່ແຕກຢູ່. ເປີດເບິ່ງຫາ. ຢ່າມາອອກມາຂ້າງສາວໄທ. ເປີດເບິ່ງກ່ອນ ເປີດເບິ່ງກ່ອນ. ແຕກຈັ່ງໃດ? ແຕກກໍເບິ່ງຫັ້ນ. ໃຜບໍ່ຮອດ ຮອດບໍ່ແຕກ ຍັງບໍ່ແຕກກໍທັນອີກ. ເອີ ບໍ່ຮອດແລ້ວ ເລີ່ມຮອດແລ້ວ. ບໍ່ງາມຄືໝູ່ແທ້ ຂີ້ຮ້າຍແທ້ ພໍ່ໃຫຍ່. ຍັງ ມັນຍັງບໍ່ໄດ້ນັ້ນເນາະ ມັນຍັງບໍ່ໄດ້ຮອດ. ແຕກລາບ ແຕກລາບ ລາບມັນແຕກ ມັນບໍ່ມີອັນ ໃຜເຮັດນະ? ເອົາເລີຍ ດ່າເກັ່ງຫຼາຍເນາະ. ເຊັກແດ່ເຮີ້ຍ ເຊັກແດ່. ເຂົ້ານີ້ ເຂົ້າເປີດທາງນີ້. ຢ່າເຝົ້າເປີດ. ຢ່າເປີດ ຢ່າເປີດ ປະຫັ້ນແຫຼະ. ລໍລຸ້ນ ລໍລຸ້ນກັນ. ຊິກຕິ ມັນກໍໃໝ່ເດ້ເນາະ. ດຳປື້ ເປີດດູນະ. ກະອີກ. ມັນຮ້ອນເນາະ. ແຕກ ແຕກຫຼາຍນະ. ບໍ່ ເຮັດໂລດ. ແຕກເລີຍ ແຕກເລີຍ. ກໍຄ້າງຕິ ຊິຍົກຂຶ້ນເຮັດຫຍັງ ໄມ້ຊະ. ປິດໄວ້ກ່ອນ. ຂ້ອຍກໍລຸ້ນເນາະ. ຄົນເຮັດບຸນຫຼາຍ ມັນຊິມີບຸນຫຼາຍຢູ່ບໍ່? ມີບຸນຊະໝູ່ຢູ່ບໍ່ນີ້? ແມ່ນ ມີບຸນຊະໝູ່ຢູ່ບໍ່? ລອລຸ້ນນຳກັນ. ອາຍຸເນາະ ອາຍຸຫຼາຍຄັບ. ອັນຮ້ອນຈະຮ້ອນ ຂ້ອຍຮ້ອນນຳນີ້. ເອີ ຮ້ອນ ຮ້ອນ. ພໍ ອອກແລ້ວມັນແຕກ. ຈະເອ ຢ່າເປີດຕິ. ຖ້າມັນຢຸດ ເອົາອອກ ເອົາອອກມາໂລດ ເອົາອອກມາໂລດ ມັນຊິໄໝ້ ມັນແຕກຢູ່ຫັ້ນນະ. ເອີ ຮ້ອນ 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 ບາດນີ້ ເອີ ມັນແຕກຢູ່ ມັນແຕກຢູ່ເນາະ. ເອີ ຖ້າເປີດ. ໂອ້ ລອງເນາະ. ແຕກບໍ່ຫຼາຍ ຄືອັນນີ້ເລີຍນີ້. ແມ່ນບໍ່? ຊ່ອງອ້າຍນ້ອງເພິ່ນນີ້. ໂອ້ໂຫ ຊ່ອງອ້າຍນ້ອງເພິ່ນນີ້ ຊ່ອງອ້າຍນ້ອງເພິ່ນນີ້. ໄດ້ບໍ່? ຍັງຢູ່ ອັນນີ້ເອີຍ. ເອົາຊິໄດ້ເອົາເຮົາກະ ບໍ່ງາມຢູ່ໃດນີ້ ເບິ່ງແນ່ນີ້. ເອີ ງາມຢູ່ ງາມຢູ່. ຈະເບິ່ງເດີ ເມຍຈະເຮັດນີ້ເດີ. ເອົາ ຄ້າງເລີຍ ຄ້າງເລີຍ. ເມຍກໍຢາກເຮັດຄືກັນບໍ່? ຈະເບິ່ງເດີ ເມຍຈະເຮັດ. ບໍ່ ມັນໄຟຮ້ອນຢູ່ ແຕ່ວ່າ ເອີ ເອົາ ລົງໄປພີ່ນ້ອງເອີຍ. ນີ້ທາງຂອງສາມີນາເພິ່ນພີ່ນ້ອງເອີຍເນາະ. ກຳລັງເລີ່ມແຕກກຸກແກັກ ກຸກແກັກ ກຸກແກັກ ກຸກແກັກແລ້ວພີ່ນ້ອງເອີຍເນາະ. ເອີ ເນາະ. ຫຼືວ່າຄົນເວົ້າເປັນບໍ່? ຮະ? ຄົນເວົ້າເປັນບໍ່? ຄົນເວົ້າເປັນ. ເອີ ຄົນເວົ້າເປັນ ແຕກໄວ ແຕກໄວ. ແມ່ນບໍ່? ຄົນເວົ້າເປັນ. ຄົນໃດມັກເວົ້າ ປາກ ຄົນໃດປາກມັນກໍນ້ຳແຕກໄດ້ ຄົນໃດເວົ້າເກັ່ງແຕກໄວໄດ້. ຈັ່ງຊັ້ນເລີຍບໍ່? ເບິ່ງດູເດີ ແຕ່ວ່າເພິ່ນເວົ້າເລື່ອງຜົວເກັ່ງຢູ່ເດ້. ເອີ ເພິ່ນເວົ້າເລື່ອງຜົວເກັ່ງຢູ່ວ່າ. ອຶບ ໂອ້ຍ ຊິໄດ້ບໍ່? ຈ້າເອ. ໂອ້ ຫຼາຍກວ່າເຮົາແດ່ໜ້ອຍໜຶ່ງ. ຍັງຫຼາຍຢູ່ນີ້. ປັນໆກັນ. ເອີ ພໍ. ເອີ ປັນກັນເນາະ ປັນກັນສອງຜົວເມຍ. ເອີ ເອີ ເອົາ ເຈົ້າຜົວຫຼາຍໝໍ້ ຜົວຫຼາຍໝໍ້ແລ້ວເນາະ ເຈົ້າຜົວຫຼາຍໝໍ້. ເອີ ສີ່ໝໍ້ຫ້າໝໍ້ແລ້ວ. ເອີ ພີ່ນ້ອງເອີຍເນາະ ເບິ່ງໄປນຳກັນນີ້ແຫຼະ. ເຮົາຊິໄປອາບນ້ຳຢູ່ນານີ້ພຸ້ນແຫຼະ. ເອີ ໄປ ໄປ ຢ່າດອກພີ່ນ້ອງເອີຍ. ຄືຊິປະມານນີ້ແຫຼະເດີ ພໍ່ແມ່ພີ່ນ້ອງເດີ.